ຈົ້າ ແລະ ພ້ອມດຽວກັນນັ້ນ ທາງກະຊວງອຸດສາຫະກຳ ແລະ ການຄ້າ, ລັດວິສາຫະກິດນ້ຳມັນເຊື້ອໄຟລາວ ແລະ ບັນດາບໍລິສັດທີ່ນຳເຂົ້ານ້ຳມັນເຊື້ອໄຟ ກະໄດ້ພ້ອມກັນປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມ ໃນໄລຍະທີ່ເກີດສົງຄາມຢູ່ທາງຕາເວັນອອກກາງ. ກອງປະຊຸມໂດຍການເປັນປະທານຂອງທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເຂົ້າຮ່ວມມີລັດວິສາຫະກິດນ້ຳມັນເຊື້ອໄຟລາວ, ບໍລິສັດ ເປໂຕຣຫວຽດນາມ ອອຍລາວ ຈຳກັດ, ບໍລິສັດ ສົມວັນຈະເລີນເປໂຕຣລຽມ ຈຳກັດ, ບໍລິສັດ NTP ການຄ້ານ້ຳມັນເຊື້ອໄຟມະຫາຊົນ, ບໍລິສັດ ໂຣປິໂຕຣລຽມ ຈຳກັດຜູ້ດຽວ, ບໍລິສັດ ປິໂຕເທດ ນຳເຂົ້າ ແລະ ສົ່ງອອກ ຈຳກັດ, ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟເອເຊຍ ຈຳກັດ, ບໍລິສັດນ້ຳມັນເຊື້ອໄຟດາລາຈະເລີນນຳເຂົ້າສົ່ງອອກ ຈຳກັດຜູ້ດຽວ, ບໍລິສັດ ເປໂຕຣີແມັກ ລາວ ຈຳກັດ, ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນ ເຂົ້າຮ່ວມໃນວັນທີ 2 ມີນາ 2026. ກອງປະຊຸມໄດ້ມີການປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມ ໃນໄລຍະທີ່ເກີດເຫດການຄວາມບໍ່ສະຫງົບດັ່ງກ່າວ, ລວມທັງມາດຕະການທີ່ຈຳເປັນໃນໄລຍະສັ້ນ ແລະ ໄລຍະກາງ. ໃນກອງປະຊຸມຍັງໄດ້ປຶກສາຫາລື ແລະ ກຳນົດມາດຕະການ ຫຼື ວິທີການກ່ຽວກັບທາງເລືອກ ຫຼື ແຫຼ່ງນຳເຂົ້າອື່ນໆ ເພື່ອຮັບປະກັນການສະໜອງຄວາມໝັ້ນຄົງນ້ຳມັນເຊື້ອໄຟໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທັງໃນໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ຈາກຂໍ້ມູນການນຳເຂົ້ານ້ຳມັນເຊື້ອໄຟໃນມື້ນີ້ ວັນຈັນ ວັນທີ 2 ມີນາ 2026 ເຫັນວ່າ ຍັງມີຈຳນວນປົກກະຕິທາງດ້ານປະລິມານ ແລະ ລາຄາຫຼາຍກວ່າ 10 ລ້ານລິດ. ຈາກການປະສານງານກັບຝ່າຍໄທ, ປາກົດວ່າບໍ່ມີການຫ້າມສົ່ງອອກນ້ຳມັນເຊື້ອໄຟມາຍັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເນື່ອງຈາກການຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນທີ່ເລິກເຊິ່ງ ໜັກແໜ້ນຂອງທັງສອງປະເທດລາວ-ໄທ ທາງດ້ານພະລັງງານ, ເຊິ່ງບໍ່ພຽງແຕ່ນ້ຳມັນເຊື້ອໄຟ, ໄຟຟ້າ ແລະ ບໍ່ແຮ່ເທົ່ານັ້ນ, ລາວ-ໄທ ຍັງມີການຮ່ວມມື ແລະ ຊ່ວຍເຫຼືອກັນທາງດ້ານການຄ້າ ແລະ ການລົງທຶນ, ເຊິ່ງຕິດພັນກັບຄວາມຕ້ອງການພະລັງງານ, ໂດຍສະເພາະນ້ຳມັນເຊື້ອໄຟອີກດ້ວຍ. ພ້ອມນັ້ນ, ຈຳນວນນ້ຳມັນເຊື້ອໄຟທີ່ແຮ່ຮອງໄວ້ຂອງແຕ່ລະບໍລິສັດ ແມ່ນສາມາດຕອບສະໜອງກັບຄວາມຕ້ອງການຂອງສັງຄົມໃນໄລຍະໜຶ່ງ, ເຊິ່ງບໍ່ກໍ່ໃຫ້ເກີດການຂາດແຄນກະທັນຫັນ. ພ້ອມນັ້ນ, ໃນທີ່ປະຊຸມຍັງໄດ້ເນັ້ນໜັກໃຫ້ແຈ້ງບໍລິສັດນຳເຂົ້າ ແລະ ບໍລິສັດຈຳໜ່າຍທີ່ມີປ້ຳຕົວແທນ ແລະ ປ້ຳຕົວແທນທີ່ໃຊ້ໂລໂກ້ຂອງຕົນ ຕ້ອງໄດ້ໃຫ້ບຸລິມະສິດໃນການສະໜອງນ້ຳມັນໃຫ້ປ້ຳກ່ອນຢ່າງພຽງພໍ ແລະ ທົ່ວເຖິງ ກ່ອນການສະໜອງໃຫ້ແກ່ໂຄງການ ແລະ ແຈ້ງໃຫ້ເຈົ້າໜ້າທີ່ກວດກາການຄ້າໃນແຕ່ລະເມືອງ ລົງຕິດຕາມກວດກາປ້ຳທີ່ປິດ ຫຼື ແຈ້ງວ່ານ້ຳມັນໝົດ ເພື່ອກວດກາຕົວຈິງ, ເພື່ອຫຼີກເວັ້ນການກັກຕຸນນ້ຳມັນເຊື້ອໄຟ ເພື່ອເກັງກຳໄລລາຄາ. ຖ້າຫາກປ້ຳໃດປະຕິບັດບໍ່ຖືກຕ້ອງ, ໃຫ້ດຳເນີນການປັບໃໝຕາມລະບຽບກົດໝາຍ, ໂດຍສະເພາະແມ່ນດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ເລກທີ 559/ລບ ລົງວັນທີ 9 ກັນຍາ 2025 ແລະ ເປັນເຫດຜົນໃຫ້ເກີດການໂຈະ ຫຼື ຍຸຕິການດຳເນີນທຸລະກິດໄດ້. ເຖິງຢ່າງໃດກໍຕາມ, ໃນຊ່ວງເກີດເຫດການຄວາມບໍ່ສະຫງົບ ເປັນພຽງເຫດການຊົ່ວຄາວ, ການແຕກຕື່ນຊື້ກັກຕຸນນ້ຳມັນເຊື້ອໄຟໄວ້ ແມ່ນວິທີການແກ້ໄຂບັນຫາສະເພາະໜ້າ, ແຕ່ບໍ່ແມ່ນວິທີການແກ້ໄຂທີ່ຍາວນານ ແລະ ຍັງສ້າງຄວາມແຕກຕື່ນໃຫ້ກັບສັງຄົມ. ວິທີການແກ້ໄຂທີ່ດີທີ່ສຸດ ຕ້ອງເຂົ້າໃຈວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ບໍ່ແມ່ນປະເທດຜະລິດນ້ຳມັນ. ການປະຢັດ ແລະ ນຳໃຊ້ພາຫະນະເທົ່າທີ່ຈຳເປັນ ແມ່ນສິ່ງທີ່ຕ້ອງໄປປະຕິບັດເປັນນິໄສຕະຫຼອດໄປ, ຊຶ່ງບໍ່ພຽງແຕ່ເປັນການປະຢັດໃຫ້ແກ່ຕົນເອງ ແລະ ຄອບຄົວ, ຍັງເປັນການປະຢັດເງິນຕາຕ່າງປະເທດໃຫ້ແກ່ປະເທດຊາດ.